ພະທາດເມືອງພອນຖືວ່າເປັນພະທາດທີ່ເກົ່າແກ່ ແລະ ສັກສິດອີກອົງໜຶ່ງຢູ່ໃນແຂວງຄຳມ່ວນ, ເຊິ່ງພະທາດເມືອງພອນຕັ້ງຢູ່ບ້ານດອຍ ເມືອງທ່າແຂກ ແຂວງຄຳມ່ວນ, ເຊິ່ງຫ່າງຈາກເມືອງທ່າແຂກປະມານ 25 ກິໂລແມັດ. ພະທາດເມືອງພອນ ເຊິ່ງເປັນພະທາດທີ່ຊາວບ້ານເຊື່ອວ່າເປັນພະທາດຂອງຄົນບັງບົດໃນເມື່ອກ່ອນ ມີອາຍຸຫຼາຍຮ້ອຍປີ, ເຊິ່ງຊາວບ້ານໄດ້ເລົ່າຕໍ່ກັນວ່າ ຜູ້ທີ່ສ້າງພະທາດເມືອງພອນຄົນທຳອິດແມ່ນປູ່ລືສີສົມພອນເປັນຜູ້ສ້າງຂຶ້ນ. ແຕ່ພໍມາຮອດປີ 1960 ກໍໄດ້ມີການປະຕິສັງຂອນຄືນໃໝ່ຈາກຍາພໍ່ອົງໜຶ່ງ ແລະ ເຈົ້າເມືອງມັງເປັນຜູ້ປະຕິສັງຂອນ, ເຊິ່ງໃນປັດຈຸບັນພະທາດເມືອງພອນກໍຍັງມີຄວາມສັກສິດ ແລະ ມີຜູ້ຄົນຫຼັ່ງໄຫຼເຂົ້າມາສັກກາລະບູຊາ, ມາກາບໄຫວ້ຂໍພອນສິ່ງສັກສິດຈາກພະທາດເມືອງພອນ. ເຊິ່ງບັນຍາກາດຈະເປັນຈັ່ງໃດນັ້ນ, ຂໍເຊີນທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳໄດ້ເລີຍ. ມາຮຽບຮ້ອຍ ມາຮອດແລ້ວພີ້. ພາເບິ່ງ ເລາະເບິ່ງຮ້ານເບິ່ງກ່ອນ, ເອົາຕັ້ງແຕ່ຮ້ານຕົ້ນຈົນຮອດຮ້ານປາຍເບິ່ງ. ເປັນ ສະບາຍດີ ສະບາຍດີ ສະບາຍ. ເປັນແນວໃດ ຄົນຫຼາຍຢູ່ບໍ່ຊ່ວງນີ້? ມື້ຫຼາຍກໍຫຼາຍ ມື້ບໍ່ຫຼາຍກໍບໍ່ຫຼາຍ. ສ່ວນຫຼາຍເປັນວັນພະແມ່ນບໍ່? ວັນທິດ ວັນເສົາ ແລ້ວກໍວັນພະ. ອໍ ຄົນມາຫຼາຍເນາະ. ມື້ນີ້ຈະວ່າມີຄົນແດ່ມື້ນີ້, ມື້ວານນີ້ເພິ່ນສາມພັນ. ມື້ນີ້ພໍມີຢູ່ເນາະ. ມີຢູ່. ວານນີ້ແມ່ໄດ້ຂາຍຊຸດດຽວ ວານນີ້. ເອົາ ເປັນສີ່ເປັນຫ້າເນາະ. ມັນກະໂຊກໃຜໝານມັນອີ່ຫຼີໄດ໋ພີ່ນ້ອງ. ຄົນຢາກມາແລ້ວຜູ້ນັ້ນນະ ເພິ່ນບໍ່ເຄີຍມາ. ເລາະເບິ່ງ. ນີ້ເພິ່ນຖາມແມ່ ແມ່ແຫຼະ ເພິ່ນຖາມວ່າບ້ານລະມີຫຍັງແດ່ວ່າ. ນີ້ເພິ່ນມາແກ້ແມ່ລະອະທິບາຍໃຫ້ຟັງໝົດແລ້ວ. ເອົາ ເປັນຄວາມຮູ້. ສະບາຍດີແມ່. ເປັນໃດ ຂາຍດີຢູ່ບໍ່? ຂາຍໄປຫັ້ນລະລູກ. ຂອງກິນເດ້ ມີຫຍັງແດ່? ຂອງກິນບໍ່ໄດ້ເຮັດມື້ນີ້. ແຕ່ສ່ວນຫຼາຍເຄື່ອງບູຊາກໍຈະມີໝາກເບັງດອກໄມ້ເນາະ. ເຈົ້າ. ແລ້ວກໍອັນນີ້ນີ້ເປັນຊຸດຫຍັງອັນນີ້? ຊຸດອັນຂໍພອນ ເປັນຊຸດວ່າຊຸດຂໍພອນ ໄປຖວາຍ ໄປຖວາຍເພິ່ນກໍໄດ້ວ່າຊັ້ນຊະເນາະ. ເຄື່ອງຖວາຍບູຊາ. ແຕ່ກ່ອນຕັ້ງຢູ່ພຸ້ນເດ້ເນາະ. ເຈົ້າ. ແຕ່ກ່ອນເນາະ ແລ້ວ ມາກໍຕັ້ງຢູ່ນີ້ແຫຼະລູກ. ບໍ່ ມາເທື່ອໜຶ່ງແລ້ວຕັ້ງຢູ່ພຸ້ນ ເທື່ອສອງແລ້ວຢູ່ພີ້ແລ້ວ. ແມ່ນ. ມາເທື່ອທຳອິດເລີຍລະແມ່ນຢູ່ພຸ້ນ ຢູ່ແຖວນັ້ນ. ຢູ່ແຖວຫັ້ນລະເພິ່ນໃຫ້ຍ້າຍທາງນີ້. ມັນຈະເປັນລະບຽບ ເປັນລະບົບລະບຽບ. ບຸນປະຈຳປີເພິ່ນ. ຫວ່າງເດືອນເພັງຫັ້ນບໍ່? ເດືອນສາມເພັງ ເພັງ ສີ່ເພັງເນາະ. ບໍ່ຢູ່ ກໍບໍ່ທັນໄດ້ມາຈັກປີໃດ. ກໍວ່າປີນັ້ນຢູ່. ປີໃດກໍວ່າປີນັ້ນ. ບໍ່ເຫັນ. ຍັງບໍ່ທັນໄດ້ມາ. ຈື່ໜ້າມາແຕ່ຊ່ວງໜຶ່ງລະລູກມາ. ຄັນມາກະຊິເຫັນພາບດົງແລ້ວ. ແມ່ນແຫຼະ. ເອົາ ດຽວເລາະເບິ່ງທາງນີ້ອີກພີ້. ກະຍັງ ໂອ້ ຂາດໄປຮ້ານໜຶ່ງແມ່ນບໍ່ນີ້? ຂາດປະຈຳການຮ້ານໜຶ່ງ. ສະບາຍດີ ສະບາຍດີ. ຂາດປະຈຳການຮ້ານໜຶ່ງເນາະ. ໂດຍ ເຄື່ອງບາດເຄື່ອງຂໍພອນມາເລີຍ. ຂາດເມືອງພອນນີ້ລະ. ກະຫຼາຍຮ້ານພີ່ນ້ອງ. ເພິ່ນເອີ້ນບ້ານຫຍັງເກາະ? ນີ້ບໍ? ໂດຍ. ຂາດເມືອງພອນ. ຫັ້ນລະ ບ້ານຫຍັງ? ຂຶ້ນກັບບ້ານຫຍັງ? ຂຶ້ນກັບບ້ານມ່ວງດອຍ. ມ່ວງດອຍ. ໂດຍ. ຢາກຮູ້ວ່າແມ່ນຫຍັງ ມັນມີຈຸດໜຶ່ງທີ່ເຂົາເຈົ້າວ່າຜາແຫຼມ. ຜາແຫຼມລະຢູ່ຊ່ອງນັ້ນ. ຜາແຫຼມນີ້ຜາບໍ? ມັນເປັນຈຸດຊົມວິວບໍ? ມັນເປັນບ້ານເດ້. ເອົາ ເພິ່ນຄືເຮັດເປັນປ້າຍທ່ອງທ່ຽວ ເປັນໂຮມສະເຕຫວາ? ແມ່ນ ເຂົາໃນບ້ານຕ້ອງກໍເປັນອັນ ອັນນີ້ລະ ເປັນໂຮມສະເຕ. ໂດຍ ຂອງຝຣັ່ງທ່ອງທ່ຽວ ເຂດທ່ອງທ່ຽວຂອງຝຣັ່ງ ຂອງຄົນຕ່າງປະເທດ. ໂດຍ ໂດຍ ໂດຍ. ເຂົາເຈົ້າມາແຕ່ບ້ານນາ ແລ້ວກໍລັດມານີ້ ແລ້ວກໍເຂົ້າໄປບ້ານຕ້ອງນີ້. ນັ້ນໆ ສົມພໍເພິ່ນຈັ່ງວ່າ ເພິ່ນຈັ່ງວ່າເປັນຫຍັງຈັ່ງມີປ້ຳນ້ຳມັນ ມີອັນນັ້ນ ພີ່ນ້ອງ ກໍຄືມັນເປັນບ້ານທ່ອງທ່ຽວ. ແມ່ນ. ຂອບໃຈເດີແມ່ເດີ. ໂດຍ ໂດຍ ໂດຍ. ເອົາ ດຽວມາເບິ່ງທາງນີ້ ນີ້ຂາດປະຈຳການໄປຮ້ານໜຶ່ງນີ້. ຫາກະຮູ້. ສະບາຍດີຈ້າ. ໂດຍ. ໂອ້ ເປັນບ້ານທ່ອງທ່ຽວເນາະ. ແມ່ນ. ລູກວ່າ ເອົ້າ ມັນແມ່ນຫຍັງວ່າຜາແຫຼມ ຜາແຫຼມວ່າຊັ້ນນະ. ບ້ານດອຍຜາແຫຼມ. ເປັນໂຮມສະເຕ ແບບວ່າຝຣັ່ງມາແມ່ນຫຍັງກະສາມາດພັກເຊົາ. ແມ່ນ. ຄົນຕ່າງຊາດພັກເຊົາໄດ້. ຝຣັ່ງເປັນຜູ້ມາຕັ້ງໂຮມສະເຕນະ. ເພິ່ນມາແລ້ວເພິ່ນມາແຕ່ເພິ່ນດູບ້ານນາ ແລ້ວກໍໃສ່ຂຸນໂດນ ແລ້ວກໍໃສ່ຖ້ຳພະຈັນ ແລ້ວກໍມາແວ່ທາດເມືອງພອນ ແລ້ວເພິ່ນກໍຍ່າງໄປນີ້. ແລ້ວກໍໄປພັກຢູ່ໂຮມສະເຕເພິ່ນຢູ່ບ້ານຕ້ອງ. ແລ້ວເພິ່ນກໍໃຫ້ໄກສົ່ງໄປໃສ່ທະມີນາຄື. ເອົາ ສອດທະມີ. ໂດຍ ໂດຍ ຍ່າງໄປໃສ່ທະມີນາຄື ສອດຂຸນກົງເລງ. ເປັນຝຣັ່ງເຂົາມາຕັ້ງເອງ. ໂດຍ ໂດຍ ໂດຍ. ແຕ່ວ່າຫົວຄົນໜຶ່ງກໍ 30,000 ກີບ ຂຶ້ນມາພັກເຊົາ. ຕ້ອງແມ່ນໄທບ້ານເກັບເອົາ. ເຂົ້າໃຈລະ. ກະຖືວ່າເປັນບ່ອນພັກໃຫ້ຄົນມາທາງໄກພີ່ນ້ອງ. ແມ່ນແຫຼະ. ໂຮມສະເຕກໍຄືເຮືອນພັກແຮມປະຊາຊົນ. ປົກກະຕິແລ້ວກະຈະກິນຢູ່ພັກເຊົາຢູ່ຫັ້ນ. ແມ່ນ. ເນາະ ຄືຢູ່ນາກາຍ ຢູ່ນາກາຍນີ້ຊິມີກະຫຼາຍບ້ານຢູ່ ມີບ້ານທົ່ງ ເມືອງຫຼວງ ນາຕານ ນາຫ້າງ. ແມ່ນ. ພວກນີ້ນາບອນ ພວກນີ້ກະເຮືອນຄົນໜຶ່ງ 50,000 ກິນເຂົ້າປະມານຄາບເຊົ້າກັບຄາບແລງນຳ ປະມານນັ້ນພີ່ນ້ອງ. ນີ້ຮອດແລ້ວພີ່ນ້ອງ ດຽວເຮົາກະຊິຕຽມເຂົ້າໄປພຸ້ນລະ ບູຊາພະທາດເມືອງພອນພີ່ນ້ອງເອີຍ. ນ້ອງພອຍ ບໍ່ບະໃຫ້ໄດ້ຜົວບໍ? ດຽວ ບໍ່ບະໃຫ້ຜົວເອົາ ຫາເງິນໃຫ້ຫຼາຍໆບໍ? ເຄິກ ເທົ່າໃດນີ້? ເຄິກ ຜົວບໍ່ຫາກໍຍັງພໍໄດ້ເງິນ ພຸ້ນນະ ບໍ່ທຳມະດາ. ໂອ້ ອ້າຍນ້ຳຊື້ຫຍັງລະພຸ້ນນະ? ອ້າຍນ້ຳຊື້ຫຍັງລະລູກ? ຫື? ໄປກາບພະເນາະ. ກິໂລຂໍເອົາເອງອັນນະ. ຫຍັງກໍຂໍເອົາເອງ. ໄກບໍ່ໄດ້ໄກບໍ່? 2 ກິໂລ ຍັງບໍ່ຮອດເນາະ. ຝຣັ່ງມັນໄປຢູ່ເດ້ ຝຣັ່ງ. ລົດໄປຮອດບໍ່ແມ່? ໂອ້ຍ ເຂົ້າໄປໃນເລີຍ. ຂີ່ເຂົ້າໄປໃນຖ້ຳແລ້ວກໍອວຍຢູ່ໃນ. ສວຍງາມເດ້ຖ້ຳພະຈັນ. ປ້າ ເພິ່ນໄປເອົານ້ຳໂອອິຊິໄດ໋. ຈ່າຍແລ້ວ. ເອີ. ໄປຂຶ້ນໄປກາບບໍ່? ໄປ. ເອີ ອອກມານີ້ແລ້ວກໍໄປຖ້ຳກໍໄດ້. ດຽວເຂົ້າພ້ອມກັນ. ບໍ່ຕ້ອມໄປໃສລະ? ບໍ່ຕ້ອມໄປໃສລະ? ເຂົ້າໃນແລ້ວຫວາ? ໄປເລາະແລ້ວເນາະ. ໄປ ນ້ອງພອຍເດ້ ໄດ້ລະ. ນ້ອງພອຍກໍຂໍໃຫ້ເວລາຜ່ານໄວໆແດ່. ຂໍໝົດ. ບໍ່ຕ້ອງຂໍດອກ ໃຫ້ເວລາຜ່ານນະ ຂໍໃຫ້ໂຕເອງອະໝັ່ນເຮັດຄລິບແດ່ວ່າຊີ້ເອົາ. ສາທຸ ວ່າຊິດົນບັນດານໃຫ້ໃຈນ້ອງໝັ່ນເຮັດຄລິບແດ່ ວ່າຊີ້. ໄປ ດຽວເຂົ້າໄປໃນ ຫຼັງຈາກທີ່ເຮົາຊື້ໝາກເບັງ ຊື້ຫຍັງເປັນທີ່ຮຽບຮ້ອຍເນາະ. ຢູ່ຈຸດນີ້ກໍຈະມີຈຸດທ່ອງທ່ຽວຢູ່ສອງຈຸດ ກໍຈະມີທາດເມືອງພອນນີ້ ແລ້ວກໍຈະມີຖ້ຳພະຈັນເນາະ. ຖ້ຳພະຈັນກໍໜ້າຈະໄປອີກປະມານ 2 ຫຼັກ ຫຼັກກວ່າໆ 2 ຫຼັກກໍຮອດລະ. ເຫັນຢູ່ທາງຫຼັງ ຢູ່ກະເປົາທາງຫຼັງ. ໄປ. ໂອ້ ບໍ່ມີຄົນກວາດໃບໄມ້ນີ້ເນາະ ໃບໄມ້ນີ້ຫຼາຍ. ຂຶ້ນມານັ້ນ. ໂອ້ຍ ໂພດພຸ້ນ. ມີແຕ່ເພິ່ນໂຜດມະນຸດ ອະທິຖານເອົາ ອະທິຖານເອົາເດີ ນີ້ເດີ ໄຟຂອງເຈົ້າບໍ່ແມ່ນ ມີແຕ່ເພິ່ນໂຜດມະນຸດດຽວນີ້ ໂຜດຢູ່ບ່ອນໃດ ລູກຫຼານເຮົາມາບ້າ ມາບ້າ ບ້າ ເມຍເຈົ້າຊິບ້າບໍ່ ແລ້ວຂໍພອນ ການລູກຫຼານກໍໄດ້ໂຊກໄດ້ໄຊ ຂໍພອນ ມາອຸປະຖຳຄ້ຳຊູມາສ້າງ ມາສາ ຜູ້ໃດຊິບ້າແລ້ວຂຶ້ນມາຫາເພິ່ນພີ້ ຊິບ້າແລ້ວກໍໃຫ້ເພິ່ນ ຂຽນ ໄດ້ຂຽນ ບ້າແລ້ວໄດ້ຂຽນນຳລູກເດີ ຂຽນ ເຈົ້າຊິບ້າຫຍັງ ບ້າຫຍັງກໍແລ້ວແຕ່ ຄັນ ໄດ້ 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 ເຈົ້າແຕ່ງຂັນປັດໄຈໃສ່ ໂດຍ ໂດຍ ແລ້ວແຕ່ ມາແຕ່ເພິ່ນວ່າເຈົ້າພາບເພິ່ນວ່າ ວ່າຈະຄອຍຟັງສຽງປາກ ເປັນຫຍັງບໍ່ເປັນຫຍັງ ບ້ານເຈົ້າໃນກັບບ້ານພີ່ເມືອງນ້ອງເຮົາແຫຼະ ບໍ່ເປັນຫຍັງດອກ ສະບາຍ ໄປທ່ອງທ່ຽວໃດກໍໝູ່ ມາແລ້ວນະ ຂອບຄຸນ ໂອ້ ຫຼາຍ ໂດຍທີ່ມາຫາເພິ່ນເປັນອາຈານ ອັນນີ້ຂັນ ຂັນເປັນເວລາມາ ຂໍເລກຂໍເບີ ໃຫ້ຂ້ານ້ອຍຖືກເລກທ້າຍຫົກ ບອກແມ່ບອກ ເອົາຊິເດັກນ້ອຍແລ້ວມາ ສາທຸ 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 ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ວິມາເນ ທິເປ ລະ ສາລະ ທາລະ ວິສະເນຍະ ຂະພັນຕາ ທິຕັນຕາ ສັນຕິເກ ຍັງມຸນີລະວັດຈະນັງ ສາທະໂວ ເມ ເຫຕຸ ອັນຕຸ ສາທຸ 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 ພຸດທະ ຄຸນນະພູຊາ ທຳມະ ຄຸນນະພູຊາ ສັງຄະ ຄຸນນະພູຊາ ຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນບິດາມານດາ ຈະໄປປູມາເລກົດພ້ອມ ເຈົ້າພໍ່ພະເຂົາ ເຈົ້າແມ່ບຸດເທວະດາ ທຸກອາທຸກຂໍ ສະເດັດລົງມາເປັນສັກຂີພະຍານ ພ້ອມມາຮັບເອົາຂັນເຜິ້ງຂັນທຽນຂອງລູກຫຼານແມ່ປູ່ເດີ ສາທຸ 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 ບາດຂຶ້ນມາຂັນແມ່ອອກເລີຍ ເອົາບາດດຽວເລີຍ. ສາທຸ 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 ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ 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 ປູ່ ສາທຸ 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 ກະໂດດມີຂັນຫ້າ ຍົກໃສ່ເກົ້າ ເກົ້າ ພອນປູ່ລິດສີຕະໄຟ ປູ່ມາເລກົດພ້ອມເຈົ້າຂອງ ເຂົ້າມານ້ອງໂຍ ຈົ່ງມາໃສ່ຂ້ານ້ອຍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເລກລາວຫົກໂຕ ຜູ້ໃດຖືກເລກລາງວັນທີໜຶ່ງຂອງໃຜກໍຜູ້ນັ້ນລອດຕະລີໃຫ້ຜູ້ນັ້ນ ຈຸດເລີຍແມ່ ຈຸດລົງໄປນຳກັນ ສາທຸ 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 ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ໄຊຍະວົງ ໄຊຍະ ແມ່ນແລ້ວເນາະ ໄຊຍະວົງເນາະ ບ້ານນາດີນຳກັນ ລູກຍິງລູກຊາຍກໍໄດ້ ຖ້າມີເດັກຂຶ້ນມາແລ້ວ ຂ້ານ້ອຍເປັນຄົນຜູ້ຮູ້ຜູ້ດີ ເປັນຜູ້ມາຕື່ມຂຶ້ນມາເນາະ ຂໍໃຫ້ເກັ່ງ ຂໍດິບຂໍເດັ່ນ ຂໍດິບຂໍເດັ່ນ ຂໍໃຫ້ຫຼວງປູ່ທັງຫ້າອົງ ຈົ່ງປະສິດປະຊ່ວຍ ຖ້າຂ້ານ້ອຍໄດ້ສົມຄວາມປາດຖະໜາແລ້ວ ຂ້ານ້ອຍຈະມາເທດມາສອນ ເພື່ອໃຫ້ລູກຫຼານ ຄືບໍ່ເຫັນຮູບອັນ ເດ້ເນາະ ແມ່ນບໍ່? ຮູບອັນອົງເກົ່າເພິ່ນຫັ້ນໃດ ໂດຍ ຍັງວ່າລູກເຫັນແຕ່ກ່ອນລະຢູ່ລຸ່ມເນາະ ເພິ່ນເອົາຂຶ້ນໄປເທິງລະ. ມີປັດຈຸປັດໄຈໃສ່ພໍ່ເຖົ້າຊື້ກາເຟກິນແດ່ເດີລູກຫຼານເດີ ອັນນັ້ນ ຮ້າຍກວ່ານີ້ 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 ດີກວ່າເກົ່າ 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 ລູກຜູ້ບໍ່ໃສ່ເຈົ້າກ່ອນມາເດີ ຜູ້ບໍ່ຄອຍເຈົ້າກ່ອນຢູ່ ມື້ນີ້ເຈົ້າກໍມາຮອດຕົວເຖິງມາຂໍພອນ ຈັ່ງຊັ້ນ ປູ່ລຸສີສົມພອນ ປູ່ລຸສີຕາໄຟ ປູ່ມະເລກົດ ເຈົ້າພໍ່ພະເຂົາ ເຈົ້າແມ່ບຸດ ຈົ່ງໄວ້ໃສ່ພອນໃຫ້ເຈົ້າຢູ່ໃນແຂວງຟ້າ ຂ້າທີ່ໄດ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ຫາຍໂພຍຫາຍໄພ ຫາຍພະຍາດໂລຄາ ພະຍາດເກີດເກົ່າເກີດໃໝ່ ໃນຕົນໃນຕົວ ໃນເນື້ອໃນກາຍຂອງເຈົ້າ ໃຫ້ໄດ້ຮັບກັບຫາຍ ແລະ ມີຕໍ່ໄປ ມີແຕ່ສຸຂະພາບເຂັ້ມແຂງແຮງ ອາຍຸໝັ້ນຂວັນຍືນ ຄ້າຂາຍຫງາຍມື ຫາເງິນຫາທອງ ໃຫ້ເຈົ້າໂຊກ ໃຫ້ເຈົ້າໝານ ໃຫ້ເຈົ້າ ມັນແຂງໂຕຫັ້ນນະ ບໍ່ຕ້ອມ ມັນແຂງໂຕນ້ອຍຫະ ໃສ່ໂຕໃຫຍ່ຫະ. ໃຫ້ເຈົ້າຢູ່ແລເຂັ້ມແຂງແຂງແຮງ ອາຍຸໝັ້ນຂວັນຍືນ ຄ້າຂາຍຫງາຍມື ທຳທຸລະກິດຫາເງິນຫາທອງ ໃຫ້ເຈົ້າໂຊກໃຫ້ເຈົ້າໝານ ໃຫ້ເຈົ້າລ່ຳລວຍໄປໃນ ຂໍໃຫ້ເຈົ້າກັບຄອບຄົວ ໄປພໍ້ກອງເງິນກອງຄຳ ບໍ່ຕົກບໍ່ໜາ ບໍ່ມາ ບັນຍືເດີ ກັບເດີ ໃຫ້ບາຍຜູກແຂນລູກ ມາເທົ່າຜູກແຂນໃຫ້ລູກ ມາໄວ້ ຢ່າມາ ມາ ເອົາ ຢຸດ ຢຸດດີ ນັ່ງທີ່ດີ ນັ່ງລົງ ຮ້າຍກວ່ານີ້ ຮ້າຍກວ່ານີ້ ຮ້າຍກວ່ານີ້ລູກເດີ ດີກວ່າເກົ່າ ດີກວ່າເກົ່າ ດີ ຄ່າອັນຈັ່ງຊີ້ ໃຫ້ມັນອັນນັ້ນແດ່ ສາມຫຍັງ ຫາດພອນ ຄັກຢູ່ ມັນຫຍັງເນາະ ບໍ່ເຫັນຊ້ຳບາດນີ້ ເລກນີ້ເພິ່ນຈະໃຫ້ເລກອີ່ຫຍັງເນາະ ບັດນີ້ເນາະ ບໍ່ເຫັນຊ້ຳ ບໍ່ເຫັນໂຕທ້າຍຊ້ຳແໝ. ອັນໂຕນີ້ໂຕຫຍັງນີ້? ເລກ 2 ແລະເລກ 6 ໂຕນັ້ນນະ ອັນໂຕນີ້ ໂຕນັ້ນນະ ຫື? ອີ່ຫຍັງ ນີ້ຢູ່ນີ້ ໂຕນີ້ກໍ 6 ຄືກັນຕິ ເນາະ ໜ້າຈະ 6 ເນາະ. ບໍ່ເຫັນຊ້ຳ ຂອງຂ້ອຍໄໝ້ບໍ່ໝົດ ເອົ້າ ເບິ່ງ ເອົາໄດ້ 26 ເອົາ 26 ໄປ ໄດ້ສອງໂຕ ສູນມັນໄດ້ໄປ ໂອ້ຍ ຂ້ອຍບອກແລ້ວລະ ເພິ່ນບອກວ່າ ດຽວມາເຮັດຫຍັງອັນນີ້ຫາ? ມາຂໍ ຂໍເລກບໍ? ຂໍເລກ ເອົາຄັກໆເນາະແມ່ເນາະ ເອົາ ເງີງກົ້ນຂຶ້ນແດ່ຈັກໜ້ອຍໜຶ່ງ ມັນບໍ່ຊັ້ນລະ ບໍ່ຊັ້ນບໍ່ເຂັດໄດ໋. ມາແລ້ວ ມາແລ້ວນີ້ ຂອງເພິ່ນມາແລ້ວນີ້ ມາແລ້ວນີ້ ຂອງເພິ່ນມາແລ້ວ. ນີ້ຂອງເພິ່ນ ເອົາ ພີ່ນ້ອງ ກະຫຼັງຈາກທີ່ເຮົາເດີນທາງມາຮອດ ແລ້ວກະໄປກາບຂໍພອນ ແລ້ວກະຈູດຂໍເລກຂໍເບີນຳອີກເດ້ພີ່ນ້ອງເອີຍ. ກະເລກກະຕາມທີ່ບ່າວຕຽງຄຳໄດ້ຖ່າຍໄວ້ຫັ້ນແຫຼະເນາະ. ບໍ່ມອດກໍໄດ້ ດຽວກັບມາເບິ່ງອີກກ່ອນວ່າຂອງເຮົາຢູ່ໃສເນາະ. ບໍ່ເຫັນ ຮຽບຮ້ອຍ ດຳຄືລືເລີຍພີ່ນ້ອງເອີຍ. ໜ້າຈະ 662 ຫຼືວ່າ 266 ປະມານນັ້ນລະພີ່ນ້ອງເອີຍ. ບັດນີ້ກະຕຽມໂຕອອກເດີນທາງກັບ ບໍ່ໄດ້ໂຕໜຶ່ງຂອງເຮົາ ໜ້າຈະ 662 ເອົາມາຈູດຢູ່ເຮືອນກໍໄດ້. ຈູດກໍບໍ່ໄດ້ຊື້ຄືເກົ່າລະເຈົ້າ. ດຽວແທ້ເຮົາກະເນາະ ເດັດໆ ດຽວພວກເຮົາກໍຊິໄດ້ອອກກັບບ້ານກ່ອນບັດນີ້. ຈັ່ງໃດກໍຝາກຕິດຕາມໃນ EP ຕໍ່ໄປພີ່ນ້ອງເອີຍ. ສຳລັບ EP ນີ້ກໍດຽວບ່າວຕຽງກໍຂໍລ່ຳລາໄປສ່ຳນີ້ກ່ອນ. ພົບກັນໃໝ່ຄລິບໜ້າເນາະ ຜູ້ສາວຜົວປ່ອຍ.